ທ່ານຜູ້ຊົມທີ່ເຄົາລົບ, ໃນທ້າຍເດືອນຕຸລາ 2025 ນີ້ ຈະໄດ້ມີກອງປະຊຸມສຳມະນາພິເສດ ເພື່ອເປັນການສົ່ງເສີມທຸລະກິດກະສິກຳລາວ, ທັງເພື່ອເປັນການຫາລືຊຸກຍູ້ສົ່ງເສີມການຜະລິດກະສິກຳທັງພາຍໃນ, ທົດແທນການນຳເຂົ້າ ແລະ ການເພື່ອສົ່ງອອກ. ໃນຕອນບ່າຍວັນທີ 22 ຕຸລາ 2025 ນີ້, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະມາຄົມທຸລະກິດກະສິກຳລາວ ໄດ້ຖະແຫຼງຂ່າວກ່ຽວກັບການຈັດກອງປະຊຸມສຳມະນາພິເສດ ການສົ່ງເສີມທຸລະກິດກະສິກຳລາວ ທີ່ຈະຈັດຂຶ້ນໃນວັນທີ 31 ຕຸລາ 2025 ນີ້. ທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ໃຫ້ຮູ້ວ່າ ກອງປະຊຸມດັ່ງກ່າວນີ້ ຄາດວ່າຈະມີຜູ້ເຂົ້າຮ່ວມປະມານ 300 ທ່ານ ເພື່ອປຶກສາຫາລືກ່ຽວກັບວິທີການນຳໃຊ້ໂອກາດໃໝ່ ຊ່ວຍໃຫ້ທຸລະກິດກະສິກຳຂອງລາວເຕີບໂຕ, ຂະຫຍາຍຕົວກ້າວສູ່ຕະຫຼາດສາກົນໃນອະນາຄົດ, ລວມທັງປຶກສາຫາລື ເພື່ອແກ້ໄຂຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ກັບອຸປະສັກຂອງທຸລະກິດກະສິກຳລາວທີ່ມີຢູ່ໃນປັດຈຸບັນ ແລະ ຕໍ່ໜ້າ. ຄາດຄະເນຜົນໄດ້ຮັບຈາກການສຳມະນາພິເສດ ແມ່ນການກຳນົດທິດທາງ ແລະ ວິທີແກ້ໄຂຕໍ່ກັບການຕ້ອງການຂອງຕະຫຼາດອາຊຽນ, ຈີນ ແລະ ການສະໜອງດ້ານກະສິກຳໃນປັດຈຸບັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເຮົາຈະໄດ້ສົນທະນາຕ່າງໆ ທີ່ເປັນທັງໂອກາດ ແລະ ກະສິ່ງທ້າທາຍຂອງການດຳເນີນທຸລະກິດກະສິກຳຂອງເຮົານີ້. ເຖິງວ່າພວກເຮົາຈະມີໂອກາດຫຼາຍ, ແຕ່ວ່າພວກເຮົາກະຍັງມີສິ່ງທ້າທາຍ. ແນວໃດກໍຕາມເນາະ, ສະເພາະງານດັ່ງກ່າວຫັ້ນ, ພາກເຊົ້າພວກເຮົາຈະໄດ້ເປັນການທົບທວນຄືນການຈັດຕັ້ງປະຕິບັດທຸລະກິດກະສິກຳລາວໃນໄລຍະຜ່ານມາ ແລະ ຮັບຟັງການສົນທະນາກ່ຽວກັບຫົວຂໍ້ຕ່າງໆ ທີ່ເປັນຫົວຂໍ້ສຳຄັນທີ່ຈະສືບຕໍ່ໃນການກຳນົດທິດທາງການພັດທະນາທຸລະກິດກະສິກຳ ແລະ ກະຕ່ອງໂສ້ຕ່າງໆ ທີ່ໃນໂອກາດໜ້າທີ່ຈະຈັດຕັ້ງປະຕິບັດນັ້ນ. ໂອກາດນີ້ ທ່ານ ຂັນທອງ ສີປະເສີດ ຮອງປະທານສະມາຄົມທຸລະກິດກະສິກຳລາວ ແລະ ທ່ານ ບຸນຊອດ ຟອງສະໜິດ ຮອງຜູ້ອຳນວຍການທະນາຄານນະໂຍບາຍ ຍັງໄດ້ໃຫ້ຮູ້ເພີ່ມຕື່ມກ່ຽວກັບຈຸດປະສົງ ແລະ ເປົ້າໝາຍຂອງສະມາຄົມທຸລະກິດກະສິກຳລາວ ແລະ ການຊຸກຍູ້ສົ່ງເສີມທາງດ້ານການສະໜອງທຶນໃຫ້ແກ່ຜູ້ປະກອບການເພື່ອຂະຫຍາຍການຜະລິດ. ປັດຈຸບັນນີ້ພວກເຮົາຍັງຊື້ນຳເຂົ້າ ແລະ ພວກເຮົາເສຍຄ່າຂົນສົ່ງ, ເສຍພາສີເຂົ້າມາກໍບໍ່ແມ່ນໜ້ອຍ ແລະ ຖ້າຫາກເຮົາປູກເອງຢູ່ກັບນີ້ ເຮົາບໍ່ໄດ້ເສຍຄ່າຂົນສົ່ງ. ແນ່ນອນ, ກຸ່ມລ້ຽງສັດ, ກຸ່ມນັກທຸລະກິດກະສິກຳຂອງພວກເຮົາ ຮັບປະກັນວ່າຊື້ກັບພວກທ່ານແນ່ນອນ. ທີນີ້ເລື່ອງຂອງທຶນກໍຄ່ອນຂ້າງຈະມະຫາສານ, ເພາະວ່າໃນການປູກ, ໃນການລ້ຽງນັ້ນຫັ້ນແມ່ນພວກເຮົາສະໜອງແນວພັນໃຫ້ ແລ້ວກໍຮັບປະກັນເລື່ອງຕະຫຼາດ, ສະໜອງອາຫານ ແລະ ເຕັກນິກໃຫ້ ແລະ ພວກເຮົາຮັບປະກັນເລື່ອງຕະຫຼາດ. ສ່ວນເລື່ອງຂອງທຶນໃນທີ່ນີ້ ກໍຢາກຂໍຟັງຄຳເຫັນນຳທາງທ່ານທີ່ວ່າມີເປົ້າໝາຍຈະສົນໃຈໃນໂຄງການພວກເຮົາ ແລະ ຈະສະໜັບສະໜູນເງິນທຶນໃຫ້ຄືແນວໃດ? ເຈົ້າ. ພວກເຮົາກໍມີຄວາມມຸ່ງໝັ້ນເນາະ, ມຸ່ງໝັ້ນທີ່ຈະຮ່ວມມືຈັບມືກັນເນາະ, ຊຸກຍູ້ເນາະ. ໃນຕໍ່ໜ້າພວກເຮົາເພິ່ນກໍອະນຸຍາດໃຫ້ສະໜອງໃຫ້ພາກທຸລະກິດເນາະ, ກໍເລີ່ມຈາກ SME ນີ້ແຫຼະ ຖືເປັນເປົ້າໝາຍຫຼັກເລີຍ ໃນການຮ່ວມມືກັບໂຄງການສ້າງທຸລະກິດກະສິກຳລາວໃຫ້ເຂັ້ມແຂງນີ້ ພວກເຮົາມຸ່ງໃສ່ໂຕ SME ນີ້ເປັນຫຼັກ, ເນັ້ນໃສ່ການຜະລິດເນາະ ທີ່ມີຕະຫຼາດ ແລະ ຕ່ອງໂສ້ເນາະ. ສະນັ້ນ ເມື່ອໂຕນີ້ເຂັ້ມແຂງຫັ້ນນະ ພວກເຮົາກໍຊິສາມາດຂົນຂວາຍ ຫຼືວ່າຊອກແຫຼ່ງທຶນທີ່ຕົ້ນທຶນຕ່ຳ ແລະ ສະໜອງໃຫ້ກໍຕາມ ໄດ້ມາຕ່ຳກໍສະໜອງຕ່ຳເນາະ. ແລະ ໃນຕໍ່ໜ້າຖ້າຮ່ວມມືກັນເຂັ້ມແຂງນີ້ ພັດທະນາລະບົບຖານຂໍ້ມູນທີ່ມັນເຊື່ອມຈອດກັນຫັ້ນນະ ກໍສາມາດຫຼຸດເງື່ອນໄຂໃຫ້ມັນຕ່ຳໆລົງເນາະ. ອັນນັ້ນແມ່ນ ການຊຸກຍູ້ສົ່ງເສີມການຜະລິດກະສິກຳພາຍໃນນີ້ ເປັນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດນະໂຍບາຍພັດທະນາເສດຖະກິດສັງຄົມຂອງພັກລັດ ເພື່ອທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກເປັນສິນຄ້າ ເພື່ອສ້າງລາຍຮັບ, ພ້ອມທັງເປັນຄວາມເຂັ້ມແຂງໃຫ້ແກ່ຜູ້ປະກອບການ ແລະ ຫົວໜ່ວຍທຸລະກິດທີ່ມີການຂະຫຍາຍຕົວແບບຍືນຍົງ.